ຈີ່ເຂົ້າຈີ່ຂຶ້ນ ຈີ່ເຂົ້າຈີ່ ເປັນຜະອືດຜະອົມ ເປັນແນວໃດບຸພີ່ນ້ອງ ເປັນເບື່ອແນວຢາກແນວກິນຂ້ອຍນະ ກິນຫຍັງກໍກິນໜ້ອຍດຽວ ກິນແຕ່ນ້ຳ ແຕ່ວ່າກິນໄດ້ຫຼາຍແດ່ນ້ຳ ແນວຢາກແນວກິນນະ ໂອ້ຍ ເມື່ອຍ ກິນບໍ່ຢາກລົງເລີຍພີ່ນ້ອງ ມັນເປັນແນວໃດບຸ ເປັນບໍ່ສະບາຍໃນກະຕົນກະໂຕ ເປັນເມື່ອຍໆ ເພຍໆ ຜະອືດຜະອົມ ກິນເຂົ້າກໍບໍ່ແຊບ. ພີ່ນ້ອງ ເບິ່ງເພິ່ນປີ້ງປາແດກ ປີ້ງປາແດກ ກິນກັບເຂົ້າຈີ່ພຸ້ນເດ້ພີ່ນ້ອງ ມັນທຳມະດາ. ແມ່ ແມ່ ເຈົ້າຕີມັນ ຢ່າມາຕີເຮົາຄືນ ຖືປ້ອຍມາເລີຍ. ນຳມາໜ້າໜ້ອຍ ແມ່ເພິ່ນຮ້າຍ ເພິ່ນໄປກວນລຸງເພິ່ນ ແມ່ເພິ່ນຕີ ເພິ່ນບໍ່ໄດ້ ເພິ່ນຊິມາລອຍເຮັດແມ່ເພິ່ນຄືນເພິ່ນ. ຂອງແທ້ ແຊບ. ໂອ້ຍ ເຮັດໃສ່ແມ່ເຮັດຫຍັງ ສູນມັນສູນ ຮ້ອນບັດນີ້ ມັນສູນໃຫ້ແມ່ແລ້ວ. ເຈົ້າຈ້ຳຈັ່ງໃດຂອງ ວິທີຈ້ຳເຮັດໃດຂອງມັນ ຈ້ຳເດີ ຈ້ຳ ນີ້ ມະເຂືອໄປເກັບມາໃນຕົ້ນນະ ຢາກກິນບໍ່? ແຊບພີ່ນ້ອງເອີຍ ແບບນີ້ລະໄຄແດ່ ຍວກເຂົ້າລົງທ້ອງນະ ເປັນຜະອືດຜະອົມ ເປັນແບບ ກິນຫຍັງກໍບໍ່ແຊບ. ຢາກນອນ. ມາເດີ ບໍ່ໄດ້ຮັບຄລິບຮອດຄ່ຳ ບໍ່ໄດ້ເຮັດຮອດຄລິບພີ່ນ້ອງ ມັນບໍ່ສະບາຍ ມັນເປັນບໍ່ສະບາຍຢູ່ຕົນກະໂຕ ເມື່ອຍ ເປັນໄຂ້ທັບລະດູນຳຂ້ອຍນະ ມານະ. ເອົາຫຍັງມາໃສ່ຄໍນະ? ໄປຍັງບ້ານນະ ແມ່ນ ເພິ່ນຈາຂໍຈົນຫຼຸດຈົນໂກນພີ່ນ້ອງ ນ້ຳກໍບໍ່ອາບ ດຽວຊິຊັກແຫ້ງນອນເລີຍນະ ຄ້ານ. ໄປໃນມາ? ຜີຫຼອກເດີນະ ແລ່ນໄປແລ່ນມານະ. ນັ່ງລົງ. ມານອນແມ່ ມານອນແມ່ ຊິນອນບໍ່ນີ້? ມາຖ່າຍກ້ອງຢູ່ຕົວເນາະ. ມາຊຳລະອາບນ້ຳໃຫ້ພີ່ນ້ອງ ໃສ່ສະບູຫຸກແຂ້ງຫຸກຂາ ດຳປື້ອໆ ມານາໜ້ອຍ ຕ້ອງດື້ອີ່ຫຼີເນາະ. ດື້ຄັກດື້ອີ່ຫຼີເລີຍ. ຢູ່ນຳໃຜບໍ່ໄດ້ດອກແບບນີ້ນະ ເຂົາຊິຊັງຫົວ. ມານານີ້ດື້ຄັກເດີພີ່ນ້ອງເດີ. ຕຳໜ້າຕຳຫຼັງແລ້ວພີ່ນ້ອງ ຕ້ອງລະມັດລະວັງ. ໂອ້ຍ ຢ່າໄປຫຼິ້ນ ຢ່າໄປຫຼິ້ນນະ. ດື້ກໍສ່ວນດື້ເນາະ ສ່ວນຮູ້ຈັກຄວາມກໍມີຢູ່ ບໍ່ໄດ້ດື້ສະເໝີໄປດອກ. ໂຕຮູ້ຄວາມກໍຮູ້ ໂຕດື້ກໍດື້ ໂຕໄດ້ດື້ກໍຕີ ພີ່ນ້ອງເອີຍ. ຕີສ່ຳໃດສ່ຳໜຶ່ງ ບໍ່ໄດ້ສະເໝັ້ນມານາ. ຊິໂຍນເຮັດຫຍັງເນາະ? ຊິໂຍນມັນໄປຂ້າງໜ້ອຍ. ເມື່ອຍ ເປັນເມື່ອຍໆ ກໍຊິບໍ່ອາບ ກໍຊິໄປອາບນ້ຳແຕ່ໜ້ອຍ ອາບນ້ຳແລ້ວຈັ່ງຊິນອນ ຈັ່ງຊິມີແຮງ. ປວດຫົວຢູ່. ເກີດເລີຍ. ຈັກຊິໄປໃສດອກພີ່ນ້ອງ ແຕ່ລະມື້ ຄ້ານ ຄ້ານຢາກໄປໜ້າມາຫຼັງ ບໍ່ສະບາຍກໍຢາກຢູ່ແຕ່ຫ້ອງ ຈົນວ່າກໍຊິໄດ້ຢູ່ແບບຖາວອນ ຈົນວ່າກໍຊິໄດ້ຢູ່ລາວແບບຖາວອນແຫຼະພີ່ນ້ອງ ເຊົ່າຫ້ອງຢູ່ແບບນີ້ລະ ຢູ່ແບບຖາວອນເລີຍ. ຊ່ວງນີ້ຫາ ຊ່ວງໜ້າແລ້ງຍັງບໍ່ມີຫຍັງໃຫ້ເຮັດໃຫ້ຖ່າຍດອກ. ພຸ້ນ ຈັກໜ້ອຍຝົນເຂົ້າມາຈັກໜ້ອຍພຸ້ນລະ ກົບຂຽດ ຫາເຫັດຫາໜໍ່ໄມ້ລະບາດນີ້ ເມືອງລາວເຮົານະພີ່ນ້ອງ. ມັນມ່ວນໂຕນັ້ນ ມັນຊິມ່ວນຊ່ວງໜ້າຝົນເດີ ຢູ່ປະເທດລາວນະ. ມີໜໍ່ໄມ້ໃຫ້ຫາ ໜໍ່ໄມ້ໃຫ້ຫາບໍ່ຫຼາຍເທົ່າຢູ່ມຸກ. ຂ້ອຍເວົ້າເລີຍວ່າໜໍ່ໄມ້ຢູ່ລາວບໍ່ຫຼາຍເທົ່າຢູ່ມຸກດາຫານ. ມຸກດາຫານນະ ສ່ວນມາກເຂົາເນາະ ຄືເວົ້າແຫຼະ ເຂົາເຮັດງານເຮັດການ ເຂົາມີງານມີການເຮັດ ເຂົາບໍ່ຄ່ອຍໄດ້ກິນ ເຂົາມີແຕ່ຊື້ກິນ ເລີຍບໍ່ຄ່ອຍມີຄົນຫາ. ເຖົ້າແລ້ວ ບ່າວເພັດກັບຂ້ອຍ ເຜີແປັບດຽວ ເຜີແປັບດຽວຢູ່ນຳກັນເຂົ້າ 19 ປີລະ. ຖ້າຊິປະກະ ໂອ້ຍ ມີພີ່ນ້ອງວ່າຫາຜົວໃໝ່ຊະ ສາວມົນ ອາໂກຍ ເວົ້າປານມີຄົນເອົາຂ້ອຍເນາະ ເວົ້າປານວ່າມີຄົນເອົາ ຫາຜົວໃໝ່ຊະ ສາວມົນ ບ່າວເພັດລາວບໍ່ເປັນຕາສະແຕກວ່າຊັ້ນ. ເອີຍ ຖ້າມີຄົນເອົາໜຶ່ງ ມີຄົນເອົາກໍໄຄຕົວະ. ມັນເປັນໄປບໍ່ໄດ້ດອກພີ່ນ້ອງເອີຍ. ບໍ່ດີກັບຜົວເຮົາ ຂີ້ຄ້ານກັບຜົວເຮົາ ດີກັບຜົວຄົນອື່ນ ດຸກັບຜົວຄົນອື່ນເນາະພີ່ນ້ອງເນາະ. ມັນກະສຸດແລ້ວ ກະສຸດກຳລັງ ເຮົາກະເຮັດໄດ້ສ່ຳນີ້ ເຮັດເທົ່າທີ່ເຮົາເຮັດໄດ້ ເຮົາບໍ່ໄດ້ໄປແຂ່ງກັບໃຜ. ໃຜຊິມອງວ່າແນວໃດກະຊ່າງມັນ ເຮົາບໍ່ໄດ້ເຮັດຄວາມເດືອດຮ້ອນໃຫ້ຜູ້ໃດ. ເຂົາຊັງວ່າຜູ້ໃດບໍ່ຢາກຄົບກໍບໍ່ເປັນຫຍັງເນາະພີ່ນ້ອງ ຂໍແຕ່ເຮົາມີກັນແລະກັນກໍພໍ. ຄົນເຮົາ ຖ້າເຮົາບໍ່ມີເງິນ ບໍ່ມີໃຜຢາກຄົບດອກ. ເວົ້າຕົງໆໂລດ ບໍ່ມີໃຜຢາກຄົບ ບໍ່ມີໃຜຢາກສະມາຄົມນຳ. ໜ້ອຍນັກຊິເຫັນຄົນສະມາຄົມນຳເຮົານະ. ເຫັນບໍ່ກີ່ຄົນດອກພີ່ນ້ອງ ຂ້ອຍກໍເຫັນໄດ໋. ບໍ່ແມ່ນວ່າຂ້ອຍບໍ່ມີແລ້ວຊິບໍ່ມີຄົນຢາກຄົບ ມີ. FC ທີ່ເພິ່ນໃຫ້ກຳລັງໃຈຂ້ອຍມີ ແລ້ວກໍຜູ້ເພິ່ນຊ່ອຍເຫຼືອຂ້ອຍກໍມີ ອັນນີ້ຫັ້ນ. ເວົ້າງ່າຍໆຊະ ຄືພີ່ນ້ອງນີ້ບອກອີ່ຫຍັງກໍ ເວົ້າອີ່ຫຍັງກໍ ເມື່ອວານນີ້ຄອມເມັນກັນອີ່ຫຍັງກໍ ວ່າຄືບໍ່ໃຫ້ນາງອ້ນ ອັນ ຂາຍດິນຂາຍດອນ ຂາຍດິນຂາຍອີ່ຫຍັງກໍມາຊ່ອຍເຫຼືອຂ້ອຍ. ໂອ້ຍ ມັນກໍບໍ່ປານນັ້ນດອກພີ່ນ້ອງ ໃຜມັນຊິໄປເຮັດ ມັນພາລະຂອງໃຜຂອງມັນ. ແມ່ນ ຂ້ອຍ ມັນແມ່ນ ບໍ່ແມ່ນທຸລະຫຍັງຂອງເຂົາ ຊິໃຫ້ເຂົາຂາຍດິນຂາຍດອນມາຊ່ອຍເຫຼືອຂ້ອຍ ມັນບໍ່ໄດ້ຮ້າຍແຮງຂະໜາດນັ້ນດອກ ຊີວິດໝູ່ຂ້ອຍກໍໄດ້. ມີແຕ່ຄ່ອຍເປັນຄ່ອຍໄປ ຄ່ອຍເກັບຄ່ອຍຫາໄປນີ້ລະ. ຊິວ່າໃຫ້ຈົນໃຫ້ພີ່ໃຫ້ນ້ອງຂາຍດິນຂາຍດອນມາຊ່ອຍເຫຼືອເຮົານີ້ ໂອ້ ເຮົາກໍເຫັນແກ່ໂຕໂພດລະເນາະ. ມັນບໍ່ແມ່ນແລ້ວ ສົມບັດໃຜສົມບັດມັນພີ່ນ້ອງ. ໃຜຂີ້ເຫຼ້ ໄມ່ສວຍ ເພິ່ນວາດອັນນີ້ແຫຼະ ເພິ່ນວ່າບໍ່ງາມ. ໃຄຣໄມ່ສວຍນະ ທຳໄມວາດໄມ່ສວຍ ຕ້ອງວາດສວຍໆ. ມັນກໍຊ່ອຍມາມາກພໍແຫຼະພີ່ນ້ອງເອີຍ ບໍ່ມີຜູ້ໃດຖິ້ມປະດອກ ແມ່ມອນລາວກໍຊ່ອຍລູກເຕັມທີ່ແລ້ວ ລາວກໍໄດ້ ນາງອ້ນນ້ອຍອ້ນໃຫຍ່ ກໍຊ່ອຍເຫຼືອກັນແຫຼະ ມີແຕ່ວ່າມີຫຍັງກໍແບ່ງປັນກັນກິນໄປແຄ່ນັ້ນລະ. ຄັນຊິຊ່ອຍເປັນເລື່ອງເງິນເລື່ອງຄຳ ທຸກຄົນກໍມີຄອບຄົວ ທຸກຄົນກໍມີບັນຫາ. ຂ້ອຍນີ້ມັນບໍ່ໄດ້ເວົ້າດອກ ຖ້າຊິເວົ້າຂາຍສົມບັດອີ່ອ້ນເບິດເຮືອນມັນກໍບໍ່ໄດ້ດອກ ມັນບໍ່ພໍໃຊ້ດອກພີ່ນ້ອງເອີຍ. ມີແຕ່ວ່າເຮົາກໍຫາໄປນີ້ແຫຼະ ຜົວເມຍເຮົາເນາະ ໄປທຳຄວາມເດືອດຮ້ອນໃຫ້ເຂົາຊະ. ພີ່ນ້ອງຢ່າເວົ້າແບບນັ້ນຊະ ມັນເປັນການກົດດັນກັນ. ຮັກກັນແພງກັນກໍມີແຕ່ສົ່ງເງິນສູ່ກັນກິນ ມີຫຍັງກໍສູ່ກັນກິນແຄ່ນັ້ນແຫຼະ. ເລື່ອງເງິນເງິນທອງທອງຢ່າໄປຫຍຸ້ງຂອງກັນລະກັນເລີຍພີ່ນ້ອງ. ທຸກຄົນຫາມາເພື່ອຊິໄດ້ເປັນຫຼັກເປັນແຫຼ່ງ ເປັນຕົວເປັນຕົນຂອງຕົວເອງເນາະ ພີ່ນ້ອງເນາະ. ຂ້ອຍກໍ ຖ້າແມ່ນວ່າສົມມຸດ ອັນນີ້ສົມມຸດວ່ານ້ອງໄປຂາຍດິນຂາຍດອນມາໃຫ້ຂ້ອຍນະ ຂ້ອຍກໍຄືຊິຮັບບໍ່ໄດ້ດອກພີ່ນ້ອງເອີຍ. ມັນເປັນການເຫັນແກ່ໂຕ ມັນບໍ່ແມ່ນທຸລະຫຍັງຂອງເຂົາ. ພໍແຕ່ວ່າໃຫ້ກຳລັງໃຈກັນແຄ່ນັ້ນແຫຼະ ພໍ ມີຫຍັງຫຼາຍ ມີກໍຢືມກັນເລັກໆນ້ອຍໆ ສ່ຳຢາກສ່ຳກິນນະ ໄດ້ຢູ່ແບບນັ້ນ. ແຕ່ຊິໄປຂາຍດິນຂາຍເຮືອນຂາຍຊານມາຊ່ອຍເຫຼືອນີ້ ມັນບໍ່ແມ່ນແລ້ວ. ທຸກຄົນເຂົາກໍຫາມາເພື່ອຊິໄດ້ ຄືຂ້ອຍຄືກັນນະ ບັນຫາຂອງເຈົ້າ ຊິໃຫ້ຂ້ອຍຂາຍດິນຂາຍດອນໃຫ້ເຈົ້າ ມັນກໍບໍ່ແມ່ນເດ້ພີ່ນ້ອງເອີຍ. ທຸກຄົນເຮົາກໍຕ້ອງເຫັນແກ່ໂຕ ເລື່ອງບາງເລື່ອງເຮົາກໍຕ້ອງເຫັນແກ່ໂຕ. ບໍ່ແມ່ນໃຈກວ້າງຄືນ້ຳເຈົ້າພະຍາ ກໍບໍ່ແມ່ນເດ້ພີ່ນ້ອງເອີຍ. ເອົາລະ ສຳລັບຄລິບນີ້ກໍເດິກແລ້ວເດີພີ່ນ້ອງ ຂ້ອຍຊິໄປອາບນ້ຳນອນກ່ອນ. ຄລິບກໍເຮົາບໍ່ໄດ້ ມື້ນີ້ເມື່ອຍ ມື້ນີ້ຂ້ອຍບໍ່ໄດ້ຄລິບເລີຍ ເມື່ອຍ ຂ້ອຍບໍ່ສະບາຍ ຕົ້ນກະໂຕຂ້ອຍ. ອ່ະ ບາຍບາຍ ກິນ ແມ່ນຫຍັງນະ? ໂອ້ຍ ຕົ້ມໄຂ່ໃຫ້ຢູ່. ເມື່ອຍບໍ່? ຫຼິ້ນລະຄອນເມື່ອຍຢູ່ບໍ່? ຫຼິ້ນລະຄອນ ຄື ໃນລະຄອນໃນຄອບຄົວນີ້ນະ. ເອີ ກະຊ່າງເພິ່ນດອກ ເພິ່ນໄດ້ຄິດຈັ່ງໃດ ເຮົາບໍລິສຸດໃຈກະພໍ. ແມ່ກໍຄິດຈະເວົ້າແນວໃດກໍເວົ້າເດີ ຕາມໃຈຊຸມເຈົ້າໂລດ. ລົດອອກເອງກໍວ່າແມ່ໝອນອອກ ເອົາຈັ່ງຊີ້ເດີພີ່ນ້ອງ. ລົດຄອບຄົວ ກໍຜູ້ໃດອອກກໍໄດ້ຄືເກົ່າ. ແມ່ໝອນອອກ ໃຜຢາກຂີ່ກໍຂີ່ ໃຜຢາກຂີ່ກໍຂີ່ ແມ່ຂ້ອຍບໍ່ມີເງິນສົ່ງກໍສົ່ງ ຂ້ອຍບໍ່ມີກໍແມ່ຂ້ອຍສົ່ງ ສ່ຳນັ້ນ. ໂອເຄນະແມ່ເນາະ ຈ້າ. ໃນຄອບຄົວ ໃຜຢາກຂີ່ກໍຂີ່ ອ້າວ ໂອເຄ ເອົາ.